ບົດເພງສຽງແຄນແທນໃຈ ຟັງແລ້ວ ໂອ້ ອອນຊອນ. ພາບມິວສິກວິດີໂອກໍຖືວ່າຖ່າຍທຳອອກມາດີ. ນັ່ງຢູ່ແຖວແຄມລຳເຊບໍ ແຖວນ້ຳເຊບໍ? ອັນເປັນສາກຂອງນ້ອງບໍ? ໂດຍ ຢູ່ເຊ ໂດຍ ນ້ຳເຊຫຍັງ? ນ້ຳເຊບັງຫຽງ. ນ້ຳເຊບັງຫຽງເລີຍບໍ? ໂດຍ ໂອ້ ເປັນທຳມະຊາດທີ່ສວຍງາມອີ່ຫຼີ. ມີເຮືອເຫັນແລ້ວກໍຄິດຮອດເດ້. ຜູ້ລາງຄົນນີ້ຢູ່ທາງຕ່າງແດນ ຢູ່ໄກເນາະ ຢູ່ຕ່າງປະເທດ ເຫັນທຳມະຊາດບ້ານເຮົາ ເຫັນທົ່ງໄຮ່ທົ່ງນາບ້ານເຮົາ ກໍຄິດຮອດຄວາມເກົ່າຄວາມຫຼັງທີ່ກີ້ໄປປະມານນີ້. ໂດຍ ແຕ່ວ່າຈັ່ງໃດກໍຕາມ ຊ່າງບ້ານເຮົາກໍຖືວ່າພັດທະນາໄປຫຼາຍໆຢ່າງກັນແລ້ວລະ ວ່າຊັ້ນຊະ. ໂດຍ ແລະ ອັນນີ້ອີກໜຶ່ງບົດເພງ ເປັນບົດເພງທີ່ລະຫວ່າງບອກຮັກ ລະຫວ່າງໜຸ່ມສາວເນາະ ເອົາສຽງແຄນນີ້ມາແທນໝາກຫົວໃຈ. ແຕ່ກີ້ເຄີຍເປົ່າໃຫ້ກັນຟັງ ແຕ່ສຸດທ້າຍແລ້ວມີຜູ້ສາວໃໝ່ເລີຍໄປເປົ່າຜູ້ອື່ນຟັງ. ໂດຍ ເຮົາເລີຍກໍໄດ້ນັ່ງຮ້ອງໄຫ້ເສຍໃຈ ເປັນຫຍັງອ້າຍຄືກາຍບ້ານນ້ອງໄປ ປະມານນີ້. ໂດຍ ເນາະ ສຽງແຄນແທນໃຈ ຝາກໄວ້ກໍແລ້ວກັນ ຢູ່ໃນອັລບັ້ມຊຸດທີ່ມີຊື່ວ່າ ມົນຮັກບ່າວເມືອງວັງ. ນອກຈາກນ້ອງຈະເປັນນັກຮ້ອງນຳວົງດົນຕີຂອງພໍ່ຂອງແມ່ນ້ອງແລ້ວ ແລ້ວກໍເປັນນັກຮ້ອງທີ່ອັດແຜ່ນຂອງຊຽວແລ້ວ ນ້ອງບໍ່ໄດ້ປະກອບສ່ວນຫຍັງເລີຍບໍ ຢູ່ພາຍໃນແຂວງ? ນ້ອງກໍໄປນຳສະໂມສອນສິລະປະວັດທະນະທຳບັນດາເຜົ່າ ກໍໄປຮັບໃຊ້ນຳແຂວງຕ່າງໆ. ນອກຈາກທີ່ວ່າເຮົາມີວົງດົນຕີເປັນຂອງຄອບຄົວເຮົາແລ້ວ ໂດຍ ເນາະ ແລ້ວເຮົາກໍຍັງມີຜົນງານເປັນອັລບັ້ມຂອງຕົວເອງແລ້ວ ແຕ່ເຮົາກໍຍັງໄດ້ຮັບໃຊ້ຢູ່ທາງແຂວງ ໂດຍ ເປັນສະໂມສອນສິລະປະປະຈຳແຂວງ. ໂດຍ ໂຕນີ້ນີ້ຜູ້ໃດທີ່ວ່າໄດ້ດຶງນ້ອງ ຊັກຊວນນ້ອງເຂົ້າໄປເຮັດຢູ່ນຳແຂວງ ຕາງໜ້າຂອງແຂວງ? ແມ່ນອາຈານດອກເພັດ ແດນຈຳພອນ. ອາຈານດອກເພັດ ແດນຈຳພອນ. ໂດຍ ເພິ່ນກໍໄດ້ວ່າເບິ່ງແຍງເຮົາຕະຫຼອດ. ໂດຍ ໂດຍ ໄດ້ໄປຮ່ວມຈັກງານຈັກແຂວງແດ່ລະ? ກະມີມາວຽງຈັນ ໂດຍ ກໍໄປ ແລ້ວກະໃນຕົວແຂວງສະຫວັນນະເຂດ ໄປຫວຽດນາມ ໂດຍ ໄປກວາງບິງ ກໍໄປ ໂດຍ. ສົມມຸດວ່າ ມີສອງສາມຄຳຖາມເນາະ. ສົມມຸດວ່າອັລບັ້ມຊຸດນີ້ເຮັດອອກມາແລ້ວ ເຕັມທີ່ແລ້ວເນາະ ອອກມາປຶບ ວາງຂາຍຕາມທ້ອງຕະຫຼາດປຶບ ເປີດປຶບຊີ້ ເລີຍບໍ່ມີຄົນມັກ ບໍ່ມີຄົນເບິ່ງ ບໍ່ມີຄົນນິຍົມຊົມຊອບ ບໍ່ມັກ ນ້ອງມຸກດາວັນຊິເຮັດຈັ່ງໃດ? ກະຄື ກະບໍ່ມີຫຍັງເນາະ ກະຮູ້ສຶກວ່າກະເສຍໃຈຢູ່ຫັ້ນແຫຼະເນາະ ເຮົາກະຕັ້ງໃຈເຮັດມາແລ້ວ ກະເສຍໃຈ ກະຄ່ອຍ ຖ້າວ່າມີທຶນກະຊິເຮັດ ຊິທໍ້ ສ້າງຂຶ້ນອີກ ຫຼືວ່າຊິເຊົາເລີຍບໍ່ ຫຼືວ່າບໍ່ຮ້ອງເພງເລີຍລະ? ບໍ່ທໍ້ ແລ້ວກະບໍ່ຖອຍພ້ອມ. ນ້ອງກະຊິຮ້ອງເພງຄືເກົ່າ ໄປນຳບ້ານນຳເມືອງເພິ່ນຄືເກົ່ານີ້ລະເຈົ້າ. ອັນນັ້ນຄືເຮົາເຮັດໄດ້ສຸດຂີດແລ້ວລະ. ໂດຍ ສຸດຄວາມສາມາດເຮົາລະ. ໂດຍ ຖ້າສົມມຸດວ່າມິດຮັກແຟນເພງບໍ່ໃຫ້ຄວາມນິຍົມຊົມຊອບ ຖ້າວ່າບໍ່ສະໜັບສະໜູນກັນ ເຮົາກໍບໍ່ມີຄວາມທໍ້. ໂດຍ ຖືວ່າເອົາຕົວນັ້ນເປັນ ກະເປັນ ເຮົາກະໄດ້ຮູ້ວ່າເຮັດອອກມາແລ້ວຈັ່ງຊີ້ ເພິ່ນບໍ່ມັກ ກະເຮັດແນວໃໝ່ໄປເລື້ອຍໆ. ເຮັດເປັນບົດຮຽນເຮົາ. ໂດຍ ເຮັດເປັນບົດຮຽນຂອງເຮົາ ເປັນປະສົບການໃໝ່ໆຂອງເຮົາ. ເຮັດອອກມາ ເພິ່ນມັກແບບໃດ ເຮັດແບບນັ້ນ. ໂດຍ ໄປຕາມທ້ອງຕະຫຼາດທົ່ວໄປ. ໂດຍ ແຕ່ປັດຈຸບັນນີ້ພັດເພງຂອງນ້ອງພັດມີຊື່ສຽງ ມີຄົນນິຍົມຊົມຊອບ ມີຄວາມໃຫ້ຕ້ອນຮັບສະໜັບສະໜູນ ມີຄວາມຮູ້ສຶກຈັ່ງໃດ? ກະຮູ້ສຶກວ່າດີໃຈຫຼາຍເນາະ ທີ່ວ່າພີ່ນ້ອງທັງຊາວຕ່າງປະເທດ ແລ້ວກະທັງພາຍໃນປະເທດນີ້ ເພິ່ນກະໃຫ້ຄວາມນິຍົມກັບເພງຂອງນ້ອງໃນຊຸດນີ້. ກະຮູ້ສຶກວ່າກະດີໃຈສົມທີ່ວ່າເຮົາຕັ້ງໃຈເຮັດຄັກທີ່ສຸດແລ້ວ. ໂດຍ ກະດີໃຈຫຼາຍໆ. ແລະ ປັດຈຸບັນນີ້ບົດເພງຂອງນ້ອງເນາະ ຖືວ່າມີຄວາມນິຍົມຊົມຊອບ. ໂດຍ ບໍ່ວ່າຈະເປັນພາຍໃນ ແລະກະຕ່າງປະເທດ. ໂດຍ ເນາະ ແລ້ວກະຢູ່ໃນບ້ານເຮົາອີກ. ໂດຍ ນອກຈາກຈະເລີ່ມຈາກບ່າວທ່າແຂກສາວສະຫວັນພຸ້ນແຫຼະ. ໂດຍ ອັນນັ້ນກໍມີຊື່ສຽງຂອງເຮົາ ຄົນຮູ້ຈັກເຮົາຂຶ້ນໄປແລ້ວ ແລ້ວມີຄົນມາຮູ້ເພີ່ມເຕີມຂຶ້ນອີກ ກໍຄືຢູ່ໃນຊຸດນີ້ ມົນຮັກບ່າວເມືອງວັງນີ້. ໂດຍ ເປັນຈັ່ງໃດຊີວິດເຮົາ? ກະ ດີຂຶ້ນໄປບໍ່ ຫຼືວ່າມີຄວາມແຕກຕ່າງ ມີຄົນຮູ້ຈັກເຮົາຫຼາຍຊັ້ນຈັ່ງຊີ້ ມັນນັ້ນໄດ້ບໍ່? ເປັນຈັ່ງໃດ ຄົນມີໝູ່ຄູ່ຫຼາຍຂຶ້ນບໍ່ ຫຼືວ່າຈັ່ງໃດ? ກະມີຄົນຮູ້ຈັກຂຶ້ນມາຢູ່ ຍາມໄປງານຈັ່ງຊີ້ ມັນກະມີຄົນຮູ້ຈັກ ກະມີຄົນຖາມຢູ່ວ່າເປັນເພງ ມີຄົນເຂົ້າມາຖາມ ມີຄົນມາຂໍເປັນໝູ່ໃນເຟສບຸກເນາະ. ກະຖາມວ່າແມ່ນເພງຂອງນ້ອງບໍ່? ໂດຍ ຊີວິດປ່ຽນຈາກຄືເກົ່າບໍ່? ກະ ປ່ຽນຂຶ້ນໄປຫຼາຍເຕີບບໍ່ ຫຼືວ່າ ປ່ຽນກະຊິມີຢູ່ແດ່ໜ້ອຍໜຶ່ງ ກະຍັງບໍ່ເຖິງຂັ້ນວ່າແບບອີ່ຫຍັງທີ່ວ່າຫວືຂຶ້ນມາ. ໂດຍ ເນາະ ກະພໍໄປ ກະພໍປ່ຽນໄປໜ້ອຍໜຶ່ງເນາະ. ໂດຍ ປະມານນີ້ ຈາກຄົນທີ່ວ່າຄົນເຂົາຍັງບໍ່ຮູ້ເຮົາຫຼາຍ. ໂດຍ ແຕ່ປັດຈຸບັນມີຄົນຮູ້ຫຼາຍ ແນ່ນອນກະຈະມີຄົນມາທັກມາທາຍ ຢາກຈະຮູ້ຈັກມຸກດາວັນ. ໂດຍ ຢາກຈະຮູ້ຈັກຕົວຈິງ ຢາກຈະຮູ້ ຢາກຖາມ ຢາກໄຖ່. ໂດຍ ຢາກຈະເຫັນໜ້າ ຢາກຈະພົບຕົວຈິງ ກະຊິໄປ ກະມີຄວາມ ອັນນີ້ຄືວ່າຄວາມແປກ ຄວາມປ່ຽນໃນຊີວິດຂອງເຮົາໄປ ໂດຍ ວ່າແນວນັ້ນຊະ. ໂດຍ ມີຫຍັງບໍ່ທີ່ຈະຝາກເຖິງມິດຮັກແຟນເພງ? ມີຫຍັງບໍ່ທີ່ຈະຝາກເຖິງຜູ້ໃຫ້ຄວາມສະໜັບສະໜູນ ຫຼື ຜູ້ທີ່ໃຫ້ກຳລັງຈິດກຳລັງໃຈເຮົາ? ໃຫ້ເວລານ້ອງເວົ້າໄວ້ເລີຍຄວາມໃນໃຈໃຫ້ກັບມິດຮັກແຟນເພງ ຫຼື ທຸກໆຄົນ. ໂດຍ ນ້ອງມຸກດາວັນ ສັນຕິພອນ ກໍຕ້ອງຂໍຂອບໃຈນຳແຟນເພງທຸກທ່ານເນາະ ທີ່ໃຫ້ຄວາມນິຍົມ ແລະກະໃຫ້ການສະໜັບສະໜູນມຸກດາວັນມາ. ໂດຍກໍຕ້ອງຂໍຂອບໃຈທັງແຟນເພງທັງຕ່າງປະເທດ ແລະກະພາຍໃນປະເທດນຳບ້ານເຮົາເນາະ ທີ່ໃຫ້ຄວາມສະໜັບສະໜູນ ແລະກະອຸ້ມຊູຍູ້ໜູນມາໂດຍຕະຫຼອດ ແລະກະຂໍຂອບໃຈທັງຄູບາອາຈານທຸກໆທ່ານ ໂດຍທີ່ເພິ່ນໄດ້ຊ່ວຍເຫຼືອ ແລະກະສະໜັບສະໜູນມຸກດາວັນມາໂດຍຕະຫຼອດ ບໍ່ວ່າຊິເປັນຊຸດເກົ່າ ແລະກະຊຸດປັດຈຸບັນນີ້. ກໍຕ້ອງຂໍຂອບໃຈນຳແຟນເພງເນາະ ທີ່ຊ່ວຍສະໜັບສະໜູນໃນຜົນງານຊຸດມົນຮັກບ່າວເມືອງວັງ ແລະກະຕ້ອງຂໍຝາກຜົນງານທັງຊຸດເກົ່າ ແລະກະທັງຊຸດປັດຈຸບັນນີ້ໄວ້ນຳແຟນເພງທຸກໆທ່ານ. ໂດຍ ເຈົ້າ ນີ້ຄືສິນລະປິນອີກໜຶ່ງສິນລະປິນທີ່ມີຄວາມມັກຄວາມຮັກເນາະ ໃນດ້ານການຮ້ອງເພງ ແລ້ວກະເປັນອີກໜຶ່ງສິນລະປິນທີ່ເກີດມາແລ້ວໃນສະພາບຄອບຄົວທີ່ເປັນນັກຮ້ອງ ນັກສິນລະປິນ ເອີ້ນວ່າພໍ່ເປັນນັກຮ້ອງ ອ້າຍເປັນນັກດົນຕີ ເອື້ອຍເປັນນັກຮ້ອງ ເກີດມາແລ້ວສະພາບແວດລ້ອມຄືເປັນສິນລະປິນໝົດທຸກຄົນ. ແນ່ນອນສິນລະປິນຜູ້ນີ້ກໍຢາກຈະເປັນສິນລະປິນ ແຕ່ມີຄວາມພະຍາຍາມແລ້ວພະຍາຍາມອີກເນາະ ກະບາງອັນກະມີອຸປະສັກເນາະ ແຕ່ວ່າອຸປະສັກນັ້ນກໍຖືວ່າເປັນບົດຮຽນກັນໄປ ເປັນປະສົບການກັນໄປ ຈົນມາຮູ້ຈັກອາຈານຫຼາຍໆຄົນ ມາເຫັນສິນລະປິນທ່ານນີ້ເນາະ ວ່າຊັ້ນຊະ. ສະນັ້ນແລ້ວຝາກໄວ້ກໍແລ້ວກັນກັບສິນລະປິນນ້ອງມຸກດາວັນ ສັນຕິພອນ ຂອບໃຈຫຼາຍໆ ທີ່ເສຍສະຫຼະເວລາອັນມີຄຸນຄ່າ ມານັ່ງໂອ້ລົມສົນທະນາກັບໜຸ່ມກີ້ນ້ອຍ ເດີນທາງມາໄກແສນໄກຢູ່ທາງແຂວງສະຫວັນນະເຂດ ໂດຍ ເນາະ ຖືວ່າຕັ້ງໃຈມານັ່ງໂອ້ລົມສົນທະນາກັບໜຸ່ມກີ້ນ້ອຍ ຕັ້ງໃຈມາບອກເລົ່າປະສົບການ ໂດຍ ໃຫ້ກັບທຸກໆທ່ານໄດ້ຮູ້ວ່າ ນີ້ຄືສິນລະປິນທີ່ມັກຢາກເປັນນັກຮ້ອງ ໂດຍ ເຖິງແມ່ນວ່າອຸປະສັກດັ່ງກ່າວທີ່ຈະຂວາງໜ້າ ເຖິງແມ່ນວ່າອຸປະສັກທີ່ເຄີຍເຮັດໃຫ້ເຮົາທໍ້ໃຈ ແຕ່ວ່າເຮົາກໍຜ່ານມັນມາໄດ້. ຂໍໃຫ້ນ້ອງປະສົບຜົນສຳເລັດ ແລ້ວກະມີສຸຂະພາບແຂງແຮງ ອັນລະບັ້ມຊຸດນີ້ໃຫ້ມີຊື່ສຽງໂດ່ງດັງ ແລະ ຊຸດຕໍ່ໆໄປ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເຈົ້າທ່ານຜູ້ຊົມ ກ່ອນຈະຈາກຈະລາກັນໄປ ໜຸ່ມກີ້ນ້ອຍຍັງຈະມີບົດເພງຂອງນ້ອງມຸກດາວັນ ບົດເພງນີ້ເປັນບົດເພງອັນລະບັ້ມເລີຍແຫຼະ ບົດເພງທີ່ມີຊື່ວ່າ ມົນຮັກບ່າວເມືອງວັງນະ ຢູ່ໃນອັນລະບັ້ມຊຸດນີ້ເລີຍ. ໂດຍ ແຕ່ວ່າກ່ອນຈະໄປຟັງເພງ ຕ້ອງຂໍຂອບໃຈຜູ້ອຸປະຖຳທີ່ໃຈດີກັນສາກ່ອນ. ຕ້ອງຂໍຂອບໃຈລົດຈັກແຄນໂບ ລົດຈັກດີທີ່ມີຄຸນນະພາບ ລົດຈັກທີ່ທົນທານແຂງແກ່ງເນາະ ຊອກຊື້ຊອກຫາກັນໄດ້ ມີຂາຍທົ່ວປະເທດລາວກັນແລ້ວເນາະ. ຢ່າລືມເດີ ລົດຈັກດີຕ້ອງລົດຈັກແຄນໂບ ພ້ອມດ້ວຍນ້ຳສີມາສເທຍ ນ້ຳສີດີ ສີທີ່ມີຄຸນນະພາບ. ທ່ານປຸກເຮືອນໃໝ່ ຢາກຈະເອົານ້ຳສີໄປທາເຮືອນ ທາພາຍໃນ ທາພາຍນອກ ຫຼື ທາຮອງພື້ນ ຫຼື ອື່ນໆອີກ ຢ່າລືມນ້ຳສີມາສເທຍນັ້ນເອງ. ເອົາລະ ເວລາໝົດລົງແລ້ວ ຖິ້ມທ້າຍດ້ວຍບົດເພງທີ່ມີຊື່ວ່າ ມົນຮັກບ່າວເມືອງວັງ ຮ້ອງໂດຍນ້ອງມຸກດາວັນ ສັນຕິພອນ. ໂດຍ ຖ້າບົດເພງດັ່ງກ່າວຈົບລົງສະແດງ ເວລາໝົດ ໝົດເວລາໄປກ່ອນ. ພົບກັນມື້ໜ້າວ່າໜຸ່ມກີ້ນ້ອຍຈະສຳພາດສິນລະປິນທ່ານໃດ. ມື້ນີ້ສະບາຍດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ເປັນເຄີຍ.